ໂທ້ ທຳມະຊາດພີ່ນ້ອງ ສວຍສົດງົດງາມ ທາງຂຶ້ນ. ເຢັນຂະໜາດເລີຍຕອນນີ້. ສະແດງວ່າແມ່ເຖົ້າມີມາແທ້. ມານອນນີ້ ບ່ອນແມ່ເຖົ້າມີເດ້ນີ້. ນີ້ ໂອ້ ມານີ້ແທ້ພີ່ນ້ອງເອີຍ. ມານີ້ແທ້ ມານີ້ແທ້. ໄຟນີ້ດັງປະມານມື້ວານ ມື້ກ່ອນນີ້. ແລ້ວມາທາງນີ້ແທ້ ແມ່ເຖົ້າມີນະ. ນີ້ ມານັ່ງອີ່ຫຍັງຕ່າງ. ທີ່ແນ່ໆຄືແມ່ເຖົ້າມີມານີ້ ນີ້ ອັນນີ້ສີມືຂອງແມ່ເຖົ້າມີແລ້ວນະນີ້. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄົນ ພີ່ນ້ອງເອີຍເນາະ, ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວ ທີ່ພວກເຮົາໄດ້ເດີນທາງມາຫາພີ່ນ້ອງພໍ່ຕົງເລື່ອງ ນັ້ນກໍຄືຍາຍມີ. ແຕ່ມາຮອດຈຸດນີ້ພີ່ນ້ອງເນາະ ກໍຖືວ່າເຄິ່ງທາງລະ ຖືວ່າຢູ່ຝັ່ງນີ້ກໍຖືວ່າຈະບໍ່ມີສັນຍານໂທລະສັບ ບໍ່ມີອິນເຕີເນັດ ບໍ່ມີນ້ຳປະປາ ໄຟຟ້າ ອີ່ຫຍັງຕ່າງໆ ຖືວ່າທຸກຢ່າງຢູ່ກັບທຳມະຊາດ ທຳມະຊາດກັນພີ່ນ້ອງເນາະ. ເຢັນ ເຢັນພີ່ນ້ອງເອີຍ ອຸດົມສົມບູນ ຫາຍໃຈອີ່ມເຕັມປອດດີຂະໜາດເລີຍພີ່ນ້ອງ. ຢູ່ກັບທຳມະຊາດອີ່ຫຼີເນາະ. ໄປ ເຮົາກໍຈະໄດ້ເດີນທາງຕໍ່ ແລ້ວກໍພົບເຂົາເຈົ້າບໍ່? ຖ້າບໍ່ພົບ ເຮົາກໍຈະເອົາເຄື່ອງເອົາໄວ້ອີ່ຫຍັງຕ່າງໄວ້ ເປັນເຂົ້າສານ ເປັນທຸກສິ່ງທຸກຢ່າງທີ່ເຂົາເຈົ້າຝາກບ່າວນຳຊື້ເນາະ ຄືຍາຍມີຫັ້ນລະ. ໄວ້ຫັ້ນ ເຂົາມາຍາມໃດເຂົາເອົາເນາະ ເອົາໄວ້ຢູ່ກັບເຄື່ອງເຂົາເຈົ້າ ເຂົາເຈົ້າມາຍາມໃດເຂົາເຈົ້າຕ້ອງຂົນເອົາແນ່ນອນເນາະ. ໄປ ພາບບັນຍາກາດນັ້ນຈະເປັນແບບໃດພີ່ນ້ອງເອີຍ ເດີນທາງພົບກັນເນາະພີ່ນ້ອງເນາະ. ອັນນີ້ເປັນທາງທີ່ພວກເຮົາມາພີ່ນ້ອງເນາະ. ຖືວ່າບໍ່ມີຮອດແສງແດດແລ້ວເດ້ ຄວາມມັນຊຸ່ມເຢັນພີ່ນ້ອງເອີຍ. ບໍ່ມີຮອດແສງແດດເລີຍ. ພຸ້ນ ປ່າໄມ້ພີ່ນ້ອງ ສວຍສົດງົດງາມ. ໂອ້ຍ ເຈັບຫຼັງເຈັບແອວພີ່ນ້ອງເອີຍ. ອັນນີ້ເປັນເສັ້ນທາງກັບບ້ານຂອງຊາວບ້ານທີ່ມາຫາຢູ່ຫາກິນເນາະ ຈົນກ້ຽງເລີຍເດ້ພີ່ນ້ອງເອີຍເນາະ. ກ້ຽງເລີຍພຸ້ນນະ. ບາດນີ້ເຮົາກໍຊິໄດ້ເດີນທາງຕໍ່ບາດນີ້. ເຮັດພາລະກິດໃຫ້ມັນສຳເລັດຢູ່ ແຕ່ເຮົາຮູ້ແລ້ວພີ່ນ້ອງເອີຍ ຫົວເຂົາຢູ່ຫັ້ນສາມຫຼັງເນາະ ມີເຄື່ອງເຕັມແຕ່ລະຫຼັງຊັ້ນ ເຄື່ອງກໍຖືວ່າຍັງແບບຢູ່ໃໝ່ໆນີ້ແຫຼະວ່າຊັ້ນ. ບາງເທື່ອຖືກຕອນເຂົາເຈົ້າໄປຫາກິນເບາະ ເຮົາໄປນີ້ໂຊກດີເຫັນເຂົາເຈົ້າຢູ່ ຕອນເຂົາເຈົ້າກັບມາກໍຖືວ່າເປັນການດີເນາະ. ໂອ້ຍ ເຈັບຫົວເຂົ່າກັບປານນັ້ນພີ່ນ້ອງ. ແປກວ່າ ເປັນຫຍັງກົກກ້ວຍຄືມັກລົ້ມໝົດວະພີ່ນ້ອງ? ເປັນຫຍັງວະ? ເບິ່ງພຸ້ນນະພີ່ນ້ອງ. ໂອ້ ອັນນັ້ນຍອດຕາວ. ໂອ້ ຍອດຕາວຕາຍ. ນີ້ ນີ້ພີ່ນ້ອງເອີຍ. ຍອດຕາວຍອດກ້ວຍຕາຍນີ້ກໍມີຕຳນານເດ້ພີ່ນ້ອງເອີຍເນາະ. ຖືວ່າສິ່ງລຶກລັບ ຄືເພິ່ນເອີ້ນຫຍັງເກາະ ຜີຍາວາຍນະພີ່ນ້ອງເອີຍເນາະ ຫຼືວ່າຜີສາງລາວຫັ້ນນະ ຫຼືວ່າຄວາມລາວເທິງເອີ້ນວ່າຕະບົງຫັ້ນນະພີ່ນ້ອງເອີຍເນາະ. ຂໍໃຫ້ຕະຫຼອດປອດໄພ ຂໍໃຫ້ທຸກສິ່ງຢ່າງປົກປັກຮັກສາພຸ້ນນະ. ແປກເດ້ພີ່ນ້ອງ. ປຽກອີ່ຫຼີ ເຂດນີ້ນະ. ໂອ້ຍ ໄມ້ກໍຫັກສະຫັກສາຍເດ້ພີ່ນ້ອງເອີຍ. ແມ່ ກົກກ້ວຍອີ່ຫຍັງຕ່າງ ມານີ້ບໍ່ມີຕົ້ນໄມ້ເດ້ ມັນກໍຫັກໄປຊື່ເດ້ພີ່ນ້ອງເອີຍ. ພຸ້ນນະ ຜູ້ໃດຄົນອ່ອນນີ້ມາບໍ່ໄດ້ເດ້ພີ່ນ້ອງ. ພຸ້ນ ຫັກມາແຕ່ເທິງພຸ້ນ. ເຂດນີ້ຄືເຂດອາຖັນເນາະ. ໂທ້ ເມື່ອຍ ເມື່ອຍ ເມື່ອຍພີ່ນ້ອງ. ອັນນີ້ຕົ້ນຍົມຫອມພີ່ນ້ອງເອີຍ. ຕົ້ນມະຍົມຫອມເນາະ ເນື້ອຈະແດງ ເຮັດໂຕະເຮັດຕັ່ງ ໂອ້ ຊື່ດີຂະໜາດພີ່ນ້ອງເອີຍ. ຄວາມຍາວນີ້ ປາດໂທ້ ບໍ່ວິດລະ ຢູ່ປະມານທີ່ 50 ກວ່າແມັດນີ້ພີ່ນ້ອງ. ພຸ້ນ ຍາວແທ້ຍາວວ່າພີ່ນ້ອງ. ໜ້າຕ່າງນີ້ກໍລະດັບ 100 ປາຍພຸ້ນແຫຼະ. ງາມຂະໜາດເນາະ ເນື້ອແດງດີ. ໂອ້ ເປັນໄມ້ຫາຍາກເດ້ພີ່ນ້ອງ ບໍ່ມີອີກແລ້ວດຽວນີ້ ຢູ່ເຂດເຮົາເນາະ. ຄັນຢູ່ເຂດເຮົານີ້ໄປໝົດລະ ເຮັດຕັ່ງຊຽນ ເຮັດໂຕະ ເຮັດຕັ່ງ ບັກງາມເດ້ພີ່ນ້ອງ. ງາມ ເປັນໄມ້ເນື້ອແດງ ໄມ້ ເພິ່ນເອີ້ນໄມ້ຍົມຫອມ ຜ່ານີ້ຈະຫອມ ຫອມພີ່ນ້ອງເອີຍເນາະ. ອັນນີ້ເປັນເສັ້ນທາງເຂົາເຈົ້າໄປຫາຢູ່ຫາກິນກັນພີ່ນ້ອງເອີຍ. ຈັ່ງຊັ້ນພີ່ນ້ອງເນາະ ເດີນທາງພົບກັນແຕ່ລະໄລຍະພີ່ນ້ອງເອີຍ. ພີ່ນ້ອງ ມາຮອດນີ້ ບ່າວບຸນນຳໄດ້ເຫັນສິ່ງໜຶ່ງ ຢາກໃຫ້ທຸກຄົນໄດ້ເຫັນ. ອັນນີ້ຄືໄມ້ດ່າງ ດ່າງແບບທຳມະຊາດພີ່ນ້ອງເອີຍ. ເມື່ອນີ້ຊິຂໍເອົາຈັກໜ້ອຍໜຶ່ງໄປເພາະພັນກ່ອນ. ມັນປະເພດດ່າງແລ້ວງາມນະເນາະ ພີ່ນ້ອງເນາະ. ນີ້ ເອົາໄປເປັນເຄື່ອງປະດັບປູກນີ້ຕ້ອງໂອເຄແລ້ວພີ່ນ້ອງ. ນີ້ນະ ໄມ້ດ່າງ ດ່າງໝົດເລີຍພີ່ນ້ອງເນາະ ດ່າງຂຽວ. ໂອ້ ງາມຂະໜາດ. ໄປປູກໄວ້ກ່ອນເນາະ ໄປຂະຫຍາຍພັນ. ຕ້ອງເປັນເຄື່ອງປະດັບທີ່ສຸດຍອດລະພີ່ນ້ອງເອີຍເນາະ. ນີ້ ຈະໄດ້ຂໍຂະມາຂໍເພິ່ນ ເພື່ອເອົາໄປເພາະພັນຢູ່ທາງບ້ານ. ບັນຫາແຕ່ວ່າມັນ ທາງພຸ້ນມັນຮ້ອນເນາະພີ່ນ້ອງ ຊິໄດ້ບໍ່ເທົ່ານັ້ນແຫຼະ. ເອົາໄປດຳເລັກດຳນ້ອຍໄປປູກເບິ່ງເນາະ. ພໍເຮົາມາຮອດນີ້ລະພີ່ນ້ອງ ຖືວ່າເລີ່ມໄດ້ຍິນສຽງນ້ຳໄຫຼແຮງແລ້ວເນາະ. ທຳມະຊາດລ້ວນໆ. ນີ້ກໍຖືວ່າກ້ຽງເລີຍ ບ່ອນທີ່ເຂົາເຈົ້າໄປຫາຢູ່ຫາກິນເນາະ ທາງຊາວບ້ານເຮົາຫາຢູ່ຫາກິນກັນພີ່ນ້ອງເອີຍ. ກ້ຽງເລີຍນະ. ໂທ້ ໂທ້. ລົງໄປລຸ່ມພຸ້ນແຫຼະພີ່ນ້ອງເອີຍເນາະ. ເທິງພຸ້ນອັນນີ້ກໍໄດ້. ໄປ ເດີນທາງຕໍ່. ເດີນທາງມາຮອດນີ້ແລ້ວພີ່ນ້ອງເອີຍ ຖືວ່າດ່ານສຸດທ້າຍແລ້ວເດ້. ຖືວ່າລົງນີ້ຮອດລ່າງພຸ້ນກໍແມ່ນສາຍນ້ຳ ເປັນໝູ່ບ້ານຂອງເຂົາເຈົ້າເນາະ. ເອົາ ຍໍແປ້ນໝົດອັນນີ້ຊັ້ນນະ. ຫຶ ໂອ້ໂທ້ ໂທ້ ໂທ້. ອັນນີ້ຄືແປ້ນໝົດ. ໂອ້ ເປັນໝາກຫີນ ໝາກຫີນທີ່ຢູ່ນີ້ຄືມີກ້ອນໜຶ່ງກ່ອນເນາະ. ມັນງ່າຍໄປລຸ່ມພຸ້ນແລ້ວຕິ ຫຼືວ່າຈັ່ງໃດ? ປ້າ ຫົວເຂົ່າລອຍຂະໜາດພີ່ນ້ອງ. ເອີຍ ເອົາເຈົ້າ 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 ເອົາເຈົ້າ. ໂອ້ ຕາຍ ຕາຍ. ໂອ້ ກະປອມ. ໂອ້ ທາງເທິງພຸ້ນ. ມັດເມື່ອນີ້ເດີ ຊິເມື່ອຍ ເມື່ອຍກະສຸພີ່ນ້ອງເອີຍ. ເອີ ສ່ຳກັບເປັນໜີ້ເດ້ດຽວນີ້. ເອົາເງິນເຂົ້າມາ 100,000 ມາຊື້ຂອງຢູ່ຂອງກິນ ນຳມາໃຊ້ໜີ້ເດ້ນີ້. ໂອ້ ແປ້ນດີຂະໜາດ. ມີຄົນຢູ່ບໍ່ ເບິ່ງເດີ ເຮົານັ້ນກັນເນາະ. ໂອ້ຍ ນອນຕຸກຕາດ. ອັນນີ້ບ່ອນເຂົາເຈົ້າມາຕັກນ້ຳ. ໂທ້ ທຳມະຊາດພີ່ນ້ອງ ສວຍສົດງົດງາມ. ທາງຂຶ້ນ. ເຢັນຂະໜາດເລີຍຕອນນີ້. ບໍ່ໄດ້ຍິນສຽງແທ້ພີ່ນ້ອງເອີຍ ບໍ່ໄດ້ຍິນສຽງ. ລອງລຸ້ນວ່າແມ່ເຖົ້າມີລາວຊິເອົາເຄື່ອງໄວ້ນີ້ບໍ່ເນາະ. ທາງເຂົາເຈົ້າຫາກິນໃໝ່ໆໜຶ່ງ ເບິ່ງດູ. ໂອ້ ນີ້ ບ່ອນແມ່ເຖົ້າມີຢູ່. ນັ້ນຫົວໜ້າເຜົ່າບຸນໄທ. ນີ້ ສະແດງວ່າແມ່ເຖົ້າມີມາແທ້. ມານອນນີ້ ບ່ອນແມ່ເຖົ້າມີໄດ໋ນີ້. ນີ້ ໂອ້ ມານີ້ແທ້ພີ່ນ້ອງເອີຍ ມານີ້ແທ້ ມານີ້ແທ້. ໄຟນີ້ດັງປະມານມື້ວານ ມື້ກ່ອນນີ້. ລາວມາທາງນີ້ແທ້ ແມ່ເຖົ້າມີນະ. ນີ້ ມານັ່ງອີ່ຫຍັງຕ່າງ. ທີ່ແນ່ໆຄືແມ່ເຖົ້າມີມານີ້. ນີ້ ອັນນີ້ສີມືຂອງແມ່ເຖົ້າມີແລ້ວນະນີ້. ກັນນີ້ນອນນີ້. ນີ້ຊົງລາວ ເພາະລາວຕັກຊົງລາວເດ້. ໂອ້ ລາວມາທາງນີ້ແທ້. ນີ້ ຊົງແມ່ເຖົ້າມີເຮົາ. ອັນນີ້ມັນຖ້ວຍລາວ. ມາທາງນີ້ແທ້ພີ່ນ້ອງ. ພໍອອກຈາກພຸ້ນແລ້ວມາຢູ່ນີ້ ມາດັງໄຟຫັ້ນ. ຢູ່ຄົນດຽວເດ້ພີ່ນ້ອງ ຢູ່ຄົນດຽວ ນອນຄົນດຽວ. ໃນຄວາມບໍ່ມີແຮງເຮັດຫຍັງຕ່າງ ເອົາມາປົກຫຼິ້ນໜ້ອຍໆໜຶ່ງຊື່ໆ ພີ່ນ້ອງເອີຍ. ອັນນີ້ບ່ອນອ້າຍນູນກໍບໍ່ມີຫຍັງ ສະແດງລາວມານອນຄົນດຽວພີ່ນ້ອງເອີຍ. ເອົາເບິ່ງ ດຽວນີ້ມີສອງທາງ ລອງໄປເບິ່ງອັນຫົວໜ້າເຜົ່າບຸນໄທດູ. ຢູ່ບໍ່ນີ້? ໂອ້ ຕັກເຄື່ອງ ນີ້ ຫົວໜ້າເຜົ່າບຸນໄທກະມານອນນີ້ຢູ່ ແປ້ນໜ້ອຍໜຶ່ງ. ຕ້ອງແມ່ນມາມື້ນັ້ນລະມານອນຄືນໜຶ່ງນີ້. ໄລຍະດັງໄຟກໍໃກ້ຄຽງກັບແມ່ເຖົ້າມີ. ແມ່ນໝໍນີ້ຊວນໄປອີກແລ້ວນີ້ ເບິ່ງນີ້ນະ ຫົວໜ້າເຜົ່າຊວນໄປພຸ້ນແລ້ວ. ໂອ້ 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 ຊິເຮັດແນວໃດກັນ? ຢ່າງໜ້ອຍເຮົາກໍຮູ້ວ່າແມ່ເຖົ້າມີມາທາງນີ້ພີ່ນ້ອງ. ດຽວນີ້ມີສອງທາງ ດຽວນີ້ ບ່າວບຸນນຳຖາມເຂົາເຈົ້າ ອັນທາງເສັ້ນນັ້ນເນາະ ກໍຖືວ່າໄປຮອດຕາດຫັ້ນບໍ່ມີ ເພາະເຂົາເຈົ້າອອກຈາກອັນຫ້ວຍຕາດຫັ້ນອອກມານີ້ນະ ຫຼືວ່ານ້ຳຕົກຕາດຫັ້ນນະ ໂຕມັນສວຍໆງາມໆຫັ້ນນະພີ່ນ້ອງເອີຍ. ເຊື່ອມານີ້ ແຕ່ວ່າບໍ່ມີໃຜ ແຕ່ວ່າໄກເຕີບເດ້. ແຕ່ວ່າມີອີກຕື່ມໜຶ່ງເສັ້ນທາງພີ່ນ້ອງ ເສັ້ນທາງນີ້. ແມ່ນລາວຍ່າງໄປຢູ່ລຸ່ມພຸ້ນບໍລາວ? ແນວໃດລາວກໍໄປຄົນດຽວ ລາວສູ້ໄປຄົນດຽວເລີຍຕິ ແບບນີ້ນັ້ນ ເພາະລາວເຄີຍຢູ່ເຂດລຸ່ມພຸ້ນເດ້ເນາະ. ແນວໃດບາດນີ້? ແຕ່ທີ່ແນ່ໆກໍຄືແມ່ເຖົ້າມີຢູ່ນີ້ແທ້ ມາຮອດນີ້ ຍັງບໍ່ນອນ ແລ້ວກໍດັງໄຟ ຕາກຊົງ ຊົງນີ້ຊົງແມ່ເຖົ້າມີ ຊົງນີ້ນະ. ທາງພຸ້ນນີ້ລາວຄິດວ່າມີຕາດນີ້ລາວບໍ່ໄປຕິເນາະ. ໂອ້ຍ ແມ່ເຖົ້າເອີຍ ໄປພຸ້ນມັນຊິໄປຂຶ້ນພູສູງໂຕນັ້ນໄດ້ ໄປ ຄັນວ່າ ຄັນລາວພະຍາຍາມຂຶ້ນໄປ ພີກໄປເບິ່ງນັ້ນ ຖືວ່າຈົບເກມສ່ຳນັ້ນແຫຼະພີ່ນ້ອງເອີຍ. ບໍ່ມີຄວາມສາມາດແລ້ວພີ່ນ້ອງເນາະ. ເຄື່ອງຫົວໜ້າເຜົ່າ ທັກສະອັນນີ້ຊື່ພີ່ນ້ອງເອີຍ. ບໍ່ໃຫ້ເປັນຂີ້ຫິດຂີ້ກາກ ຈະວ່າຈັ່ງໃດ? ນີ້ລາວເອົາອັນນີ້ມາກິນ. ໝາກອັນນີ້ນະ ລາວເອົາມາກິນ ເຫັນບໍ່? ກິນໄດ້ເດ້ພີ່ນ້ອງ. ຫອຍຟັນ. ປາດເນາະ ທາງມີແຕ່ກ້ຽງໄປພຸ້ນພີ່ນ້ອງເອີຍ. ເພາະທາງນີ້ ທາງນີ້ຮູ້ແລ້ວ ທາງນີ້ຮູ້ແລ້ວ ຖືວ່າ ຄັນວ່າບ່າວບຸນນຳຍ່າງໄປນີ້ນະ ໄປຮອດພຸ້ນນີ້ກໍຖືວ່າຄ່ຳກ່ອນ. ເອົາພໍດີຄ່ຳພີ່ນ້ອງ ຮອດບ່ອນອັນນ້ຳຕົກຕາດຫັ້ນນະ ຖືວ່າພໍດີຄ່ຳ. ແລ້ວຄັນໄປທາງນີ້ກໍຖືວ່າບໍ່ໄກປານໃດພີ່ນ້ອງ ຍ່າງໄປເບິ່ງນຳກັນຈັກໜ່ອຍເນາະ. ນີ້ ອັນນີ້ນ້ຳຂອງລາວ ເບິ່ງເດີ. ໂອ້ຍ ໂອ້ຍ ເອົາ ໄປຫຼົບໜ້ອຍດຽວ. ນ້ຳນີ້ ຕັ້ງນີ້ ບ່ອນນອນນີ້ ເອີຍ ບ່ອນນອນ. ໂອ້ຍ ພີ່ນ້ອງເອີຍ ຫົວແຕກເຫື່ອມ້າງເລີຍເນາະ. ມາຮອດຈຸດນີ້ ຮອດຢູ່ບ້ານຂອງຍາຍມີເຮົາ ແຕ່ວ່າບໍ່ພົບຕົວພີ່ນ້ອງເອີຍ. ນີ້ສັງເກດເຫັນ ແຕ່ວ່າຍັງໃໝ່ໆຢູ່ພີ່ນ້ອງ. ກະຊິມີແຕ່ແນວນັ້ນແຫຼະພີ່ນ້ອງເອີຍເນາະ. ເຄື່ອງນີ້ບ່າວບຸນນຳຈະບໍ່ໄວ້ນີ້ເທື່ອນະ ເພາະຈະໄດ້ພາທຸກຄົນໄປເລາະເບິ່ງຢູ່ບ້ານເກົ່າກ່ອນ. ຖ້າລາວຢູ່ພຸ້ນ ກະໃຫ້ລາວຢູ່ພຸ້ນ ຖ້າລາວບໍ່ຢູ່ ກະຊິມາໄວ້ນີ້ຄືເກົ່າ ໄວ້ຕາມນີ້ນີ້ແຫຼະເນາະ ໄວ້ນີ້ເລີຍ. ເຂົາເຈົ້າມາກະຊິປືດເອົາດອກ ແຕ່ທີ່ແນ່ໆກະຮູ້ແລ້ວວ່າແມ່ເຖົ້າມີມາທາງພີ້ອີກຄັ້ງເນາະ. ຄັນວ່າທາງພຸ້ນ ທາງເໜືອຫັ້ນນະ ທາງທີ່ນັ້ນມີອັນຊາວບ້ານຫາກິນມາສອງຄົນ ກໍມາລົມກັນຢູ່ເທິງແລ້ວ. ເຂົາເຈົ້າວ່າຕັ້ງແຕ່ນ້ຳຕົກຕາດຫັ້ນມາຮອດນີ້ຖືວ່າບໍ່ມີ. ແຕ່ວ່າຮ່ອງຮອຍເຫັນພີ່ນ້ອງ ຮ່ອງຮອຍເຫັນໃນການຟັນຫຍັງຂຶ້ນຕ່າງໆ ກໍຢ້ານຊິແມ່ນພໍ່ບຸນໄທ. ຖ້າບໍ່ແມ່ນພໍ່ບຸນໄທກໍຊິແມ່ນ ບໍ່ປັກໃຈເຊື່ອເທື່ອເນາະ. ເຮົາຕ້ອງໄປທາງນີ້ກ່ອນ. ຖ້າໄປທາງນີ້ບໍ່ມີ ແລ້ວກໍແມ່ນແມ່ເຖົ້າມີໄປທາງນີ້ 1,000,000% ເລີຍ ເພາະວ່າເຫັນບ່ອນຢູ່ນີ້ແຫຼະເນາະ. ທາງພຸ້ນນີ້ຕັດອອກແລ້ວ ທາງພຸ້ນນັ້ນຕັດອອກເລີຍ. ກໍຊິແມ່ນລອງເບິ່ງ ວ່າກັນຕອນຕໍ່ໄປພີ່ນ້ອງເນາະ. ສະເພາະຄລິບນີ້ ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເນາະ ແລ້ວວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ ບາຍບາຍ.